ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນເດີ. ມື້ນີ້ອອກໄປລ່າປາແມ່ນ້ຳຂອງ ຫຼັງຈາກທີ່ເຮົາບໍ່ໄດ້ເຮັດຄລິບລົງດົນແລ້ວທຸກຄົນ ກໍເລີຍວ່າພາກັນໄປຫາຊິດເບັດຢູ່ແຄມນ້ຳຂອງ ແຕ່ບໍ່ຮູ້ວ່າຊິໝານບໍ່ໝານ ກໍຖ້າຕິດຕາມເບິ່ງທຸກຄົນ. ແຕ່ຕອນນີ້ມາເອົາເຫຍື່ອກ່ອນ. ໄດ້ຫຼາຍແລ້ວບໍ່? ຈັກໂຕ? ນ້ອຍໆ ກໍຊັ້ນ ພໍດີແລ້ວຊັ້ນນັ້ນນະ. ໄດ້ຢູ່ ຢ້ານບໍ່ນີ້? ບໍ່ ໄປລະ ດົນແລ້ວເດ້ ບໍ່ໄດ້ຈັບດົນ. ເອົາໃຫ້ມັນໄດ້ຫຼາຍທີ່ສຸດ ຊິດເທື່ອດຽວແລ້ວກໍແລ້ວເລີຍ. ເຮົາຈັ່ງບໍ່ໄດ້ມາເອົາເຫຍື່ອຫຼາຍເທື່ອ. ສະອອນຍຸງເດ້. ຄືຮຸນຄວາຍມັນຢູ່ພຸ້ນເລີຍລະ. ບໍ່ ແລ້ວເຮົາຈັ່ງໄປຈັດອຸປະກອນຢູ່ແຄມນ້ຳຂອງກັນເນາະ. ແຕ່ຕອນນີ້ເຮົາເອົາເຫຍື່ອມັນກ່ອນ ແລ້ວຈັ່ງໄປ. ເກັບຕະແປງມັນກໍໄດ້. ແມ່ນ. ມາທຸກຄົນ ດຽວເຮົາຂໍເອົາເຫຍື່ອກ່ອນ ຂໍຂຸດເຫຍື່ອກ່ອນ ແລ້ວໄປເຈີກັນຢູ່ທີ່ແຄມນ້ຳຂອງທຸກຄົນ. ຕັດພາບມາທີ່ແຄມຂອງທຸກຄົນ. ມື້ນີ້ກໍຄືໝາຍເຮົາ ມາລຸ້ນກັນເບິ່ງວ່າຊິໄດ້ຈັກໂຕ. ໄດ້ບໍ່ໄດ້ກໍລົງຄລິບເລີຍນະ ເພາະວ່າເຮົາບໍ່ໄດ້ລົງຄລິບດົນແລ້ວທຸກຄົນ ກໍເລີຍວ່າຖືໂອກາດລົງຄລິບເລີຍຊະ. ດຽວເຮົາແປງເບັດແປງຄໍກ່ອນ ແລ້ວກໍຊິລຸຍເລີຍທຸກຄົນ. ດຽວຂໍຈັດການເບັດກ່ອນ. ເບັດນີ້ເບີ 3 ເບີ 3 ເບັດນີ້ເນາະ. ວ່າ ແຕ່ບ້ານກໍໄດ້ຄືກັນ. ລອງເບິ່ງ ລອງເບິ່ງ. ເພາະວ່າເຮົາບໍ່ໄດ້ເນັ້ນປາໃຫຍ່ເດ້. ອະໄລຈັ່ງວ່າ ປາໃຫຍ່ຢ່າສູ້ຂ້າມເຮືອ ປານ້ອຍ ກໍໃຫ້ມັນໄດ້ດີກ່ອນ. ກໍຍັງວ່າບໍ່ຂ້າມລຸ້ນນະ. ຊ່ວງນີ້ເຮົາຫາກິນບໍ່ໝານປານໃດນະຊ່ວງນີ້. ວ່າທີ່ເຮົາໂຮມນີ້ຄັກໃນປູຊາດເນາະ. ມັນກໍເລີຍວ່າມັນຢູ່ພຸ້ນ ບໍ່ແມ່ນ ມັນຢູ່ພີ້. ເຂົາໄລ່ມອງຕິຫັ້ນ. ໜ້າຈະແມ່ນຕິບໍ? ແມ່ນຫັ້ນແຫຼະ. ຄົນລະແວກນີ້ເຂົາບໍ່ເຄີຍຫາກິນ ເຂົາກໍຫາກິນໄດ້ ເພາະວ່າຂອງກິນມັນແພງ. ກໍແມ່ນຫັ້ນແຫຼະ. ຂໍແຕ່ວ່າມີເຮືອມີມອງ. ເອົາຖື ເອົາຖື ຊິເຮັດໃຫ້ນີ້. ໂອ້ຍ ເກືອບຖືກມື. ໄປ ເອົາຍາວໆເນາະ. ບໍ່ຍາວຫຼາຍກໍໄດ້ຕິ. ທຳມະດາ. ໂອ້ ຍາວໂພດ ຍາວ ເອົາອີກ. ຊິດຕາມແຄມມັນຊື່ນະ. ເອົາ ເອົາໄປເຮັດ. ເອົາ ກົວດິ. ກົວແລ້ວຈັ່ງໃສ່ເບື້ອງນີ້ກໍໄດ້. ດື່ມນ້ຳເກັກຮວຍກ່ອນຫວາ. ກິນໄດ້ແຕ່ມື້ນັ້ນພຸ້ນ. ເກັກຮວຍ ເກັກຮວຍ. ໂອ້ ໄຂ່ແຕກແລ້ວ. ໂອ້ ເອົາກົວໄປໃສ່ໄໝ? ໃສ່ເບື້ອງນີ້ນີ້ ແລ້ວກໍມັດໃສ່ເບັດ ແລ້ວກໍລົງໄປເລີຍ ລຸຍເລີຍ. ໂອ້ຍ ຍຸງ ຍຸງ ຍຸງຫຼາຍແທ້ເວີຍ. ຊິດເບັດ ແຕ່ຍັກເບັດບໍ່ເປັນເນາະ ນ້ອຍນີ້. ບໍ່ໄດ້ຍັກດົນແລ້ວເດ້ ເຖົ້າແລ້ວເນາະ ຕາບໍ່ດີແລ້ວ. ສະໄໝລຸ້ນຫຼານມັນຄືບໍ່ສູ້ກັນດອກ ຍັກເບັດ. ແຊບວ່າເນາະ. ແລ້ວບໍ່ເອົາກົວເຂົ້າກ່ອນ. ກົວເຂົ້າທາງເທິງກໍໄດ້ ແລ້ວກໍໄປເອົາແຂ້ວກັດເອົາ. ຊິໄດ້ ໄດ້ລະເນາະ. ເບັດນີ້ໄດ້ຢູ່ ເບັດນີ້. ນີ້ວ່າຊິເອົາແຫມາ ຄືຊິບໍ່ຄືດອກ ນ້ຳໄຫຼແຮງ. ມາທຸກຄົນ ຮອດໝາຍແລ້ວ. ຂັນນີ້ກັນ. ຊົນ. ໂອ້ຍ ໄປ ປາມັນຈະຊິໄດ້ນະ. ເອົາ ປາຍນີ້ກໍມັນແມ່ນແລ້ວນະ ປາຍນີ້ຄືກະດຶງແລ້ວນະ. ອັນນີ້ກໍບໍ່ຜູ້ຊ່ຽວຊານ. ເບັດມັນນ້ອຍໂພດ ສາຍມັນນ້ອຍເນາະ. ເລີ່ມປະເດີມແລ້ວ ລຸ້ນກັນວ່າສອງຄັນນີ້ໃຜຊິໝານກ່ອນ ໃຜຊິໝານກ່ອນມາ ໃຜຊິໄດ້ກ່ອນ. ດຽວມັນບໍ່ເຫັນອັນນັ້ນເນາະ ບໍ່ເຫັນ ເຮົາບໍ່ໃສ່ຖ້ວຍມັນບໍ່ເຫັນເນາະ. ໄດ້ ດຽວເບິ່ງນະ ໂຊເບິ່ງ. ຕຽມໆ ຄົນ ແຕ່ວ່າອັນນັ້ນກໍມັນບໍ່ເຄີຍກິນເລີຍ ບໍ່ໄດ້ລະ. ໂອ້ຍ ເຫຍື່ອປອມ ຂີ້ຕົວະກັນເດ້. ນັ່ງສູງໂພດ. ໃຈເຢັນເດ້. ເກາະ ລົງ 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 ລົງ. ບໍ່ລົງແລ້ວ. ຄ່ອຍໆ ຄ່ອຍໆ ມັນເກາະແລ້ວຫັ້ນນະ. ໃຫ້ມັນໄຫຼກ່ອນ. ຕື້ໆ ໜຶ່ງນາ ໜ້ອຍລົງໂລດນະ. ມັນກິນແລ້ວມັນລາກ. ລົງແມ້. ບໍ່ລົງ ເບັດມັນກໍຫຼາຍຢ່າງ. ເບິ່ງ ເອົາຂອງມຶງດູ ມັນຕິດບໍ່? ບໍ່ ປາມັນລາກ. ລົງ. ທີ່ລືມເອົາອອກກະ ລົງໂລດນາ ມັນບໍ່ໄດ້ເລິກດອກ ມັນມີຫີນຢູ່. ປຽກກ່ອນນະ. ມັນເກາະຫີນລະ ມັນແມ່ນປາກິນລະຫັ້ນ. ປາລາກເຂົ້າໄປເດ້. ບໍ່ແມ່ນ ບໍ່ແມ່ນ. ເອົາ ລ່າສຸດ ເກາະອີກແລ້ວ. ກູກໍເກາະກູ. ຢ່າ ຢ່າ ດຽວກູຊິລົງໃຫ້ດອກ. ດຽວຊິລົງໄປ ອັນນັ້ນນະມັນຫີນນະ ບໍ່ແມ່ນອີ່ຫຍັງ ປາ ບໍ່ແມ່ນປາດອກວ່າ. ແລ້ວມັນລາກ. ໂອ້ຍ ບໍ່ແມ່ນດອກ. ດຽວຊິລົງໃຫ້ເບິ່ງນີ້. ໂອ້ ຂະຖິ້ມໃສ່ສົມພໍ. ໃສ່ໄກ່ເດ້. ໃສ່ໄກ່. ໃກ້ໆ ໄປນັ່ງໃກ້ໆ ຊິທັນ. ໂອ້ ປາໂທ້ ແຫບ. ມັນແຫບ ປາມັນກໍມີຫັ້ນແຫຼະ. ເອົາໃໝ່ ເອົາໃໝ່ ເອົາໃໝ່. ແຕ່ວ່າເຮົາຕ້ອງນັ່ງໃກ້ເບັດ ເພາະວ່າຊິໄປນັ່ງໃກ້ໆ ຊິທັນ. ເດ ເຫັນບໍ່? ແຫບໄປແລ້ວ ແຫບໄປແລ້ວ. ມັນດຶງເຄັ່ງໆ ມັນແຫບ ມັນແຫບ. ແບບຄັນຈົນໂຍມລົງພຸ້ນນະ ມັນດຶງຫັ້ນນະ. ເດ້ ຟ້າວເທື່ອ ເດ້ ມັນແຫບນີ້. ມັນດຶງໄປລະ. ແຫບຢູ່ນະນີ້ນະ ປານີ້ນະ ແຕ່ເຫຍື່ອນີ້ມັນໃຫຍ່ໂພດ ເຫຍື່ອນີ້ນະ ຂີ້ກະເດືອນໂຕບັກໃຫຍ່ຊະ. ມັນມີຕົວນ້ອຍ ແຕ່ວ່າບໍ່ເລືອກຕົວນ້ອຍ. ເອົາເຫຍື່ອມາພີ້ໜ້ອຍໆ. ເອົາວ່າເບຍເບິດແລ້ວ. ມັນກະແຫບຢູ່ໃດ໋ທຸກຄົນ ແຕ່ວ່າມັນບໍ່ຕິດເບັດ. ປານີ້ແຫບຢູ່ ດຽວປ່ອຍໃຫ້ມັນ ບໍ່ຮູ້ວ່າປານ້ອຍປາໃຫຍ່ມັນແຫບນີ້ ແຫບຈົນຄັນຈົນຕີງພຸ້ນແຫຼະ. ສະຫຼຸບບໍ່ໄດ້ຈັກໂຕແມ່ນບໍ່ນ້ອຍ? ໂອ້ ບໍ່ໝານແລ້ວ ພານນີ້ ພານນ້ອຍນີ້ບໍ່ໝານລະ. ປານນັ້ນວ່າເປັນພານອັນດັບໜຶ່ງ ເປັນຊຽນບໍ່? ເອີ ເຂົາເອີ້ນຊຽນ. ບໍ່ໄດ້ເປັນຕັ້ງແຕ່ 20 ປີຫຼັງແລ້ວເປັນຊຽນ. ບັນຍາກາດທຸກຄົນຍາມແລງຢູ່ແຄມຂອງ. ສະຫຼຸບບໍ່ໄດ້ຈັກໂຕ EP ນີ້. ໄດ້ຕົວະ ໄດ້ກິນເບຍເດ້. ເອີ ສຳລັບ EP ນີ້ກໍຊິເອົາໄວ້ພຽງສ່ຳນີ້ເດີທຸກຄົນເດີ. ເຈີກັນໃໝ່ຄລິບຕໍ່ໄປ ກະດົນໆລົງຄລິບເທື່ອໜຶ່ງ ເພາະວ່າຊ່ວງນີ້ບໍ່ມີຄອນເທັນໃຫ້ຖ່າຍ. ເຈີກັນໃໝ່ຄລິບຕໍ່ໄປທຸກຄົນ ສະບາຍດີ.